ບໍ່ໄດ້ເມົາເຫຼົ້າວ່າຫຍັງບໍ່? ເມົາເຫຼົ້າ. ລາວເມົາເຫຼົ້າບໍ່ພະຍານີ້ນະ? ໂດຍ. ບັດນີ້ຄົນທີ່ດຶກໃສ່ນັ້ນ ຄົນຢູ່ໃສຊັ້ນ? ຢູ່ພຸ້ນ ພໍ່ນ້ອງອ້ອຍນີ້. ອໍ ຜິດກັນເລື່ອງຫຍັງ? ລາວຂີ່ລົດເລັ່ງຕະຫຼອດ. ອໍ ພໍ່ໃຫຍ່ນີ້ບໍ່ ນີ້ຂີ່ລົດໃນສຽງດັງ. ໂດຍ ພີ່ນ້ອງ ເອົາລະ ເອົາ. ໂດຍ ຂອບໃຈເດີ. ໂອເຄ ເອົາ ອັນນີ້ກ່ອນ ມັນຢາກອັນນີ້ນະ ຈັບຫິ້ວດີໆເດີ. ໂດຍ. ມີແຕ່ແນວກິນໄດ້ເບິດລະຢູ່ນີ້ ບໍ່ໄດ້ມີຂອງທີ່ວ່າໃຊ້ອັນນີ້ດອກເນາະ. ໂດຍ. ເອົາເຂົ້າເພີ່ມນຳອີກ. ເອົາເນາະ ເລີ່ມໃກ້ຊິເບິດໜ້າຝົນແລ້ວກະ ຖະໜົນຫົນທາງ ຄ່ອຍແປງຄ່ອຍສ້ອມເອົາແຫຼະພີ່ນ້ອງເນາະ ພໍໄດ້ທ່ຽວໄດ້ ຖ້າບໍ່ເຮັດບໍ່ແປງບໍ່ສ້ອມນີ້ ໂອ້ຍ ໄປຮອດບໍ່ໄດ້ແຫຼະພີ່ນ້ອງເນາະ. ເອົາ ລົດເຮົາກໍຈອດຢູ່ລຸ່ມພຸ້ນແຫຼະພີ່ນ້ອງເນາະ ຄືເກົ່າຄືເດີມ. ນະ ເພີ່ມເຕີມແດ່ກະມື້ນີ້ພີ່ນ້ອງເນາະ ເດີນທາງມາອີກຄືເກົ່າເນາະ ເພາະວ່າມີ FC ພີ່ນ້ອງເພິ່ນກໍຢາກໃຫ້ເຂົ້າມາຢ້ຽມຢາມເຂດຂອງທາງນ້ອງງາມ ທາງນ້ອງກະທິງນີ້ແຫຼະພີ່ນ້ອງເນາະ. ພໍດີວ່າ FC ວ່າທາງບໍ່ຊຽງນີ້ມີຖົງຢາງຊີບແຫຼະ ແວະມາຢ້ຽມຢາມທາງນ້ອງງາມ ເອົາໃຫ້ເພິ່ນນີ້ເດີຈັກຊຸດວ່າຊັ້ນເນາະ. ເອົາ ຈັ່ງໃດກະ ເພາະວ່າຖົງຢາງຊີບເຮົາກະຍັງພໍມີຢູ່ພີ່ນ້ອງເນາະ ຍັງບໍ່ທັນໄດ້ແຈກຈ່າຍ ເຂົ້າກະຍັງບໍ່ທັນໄດ້ແຈກຈ່າຍໃຫ້ທາງຄອບຄົວ ຍັງເຫຼືອຢູ່ 10 ຊຸດຄືເກົ່າຢູ່ເນາະ ອາດຈະມອບໃຫ້ທາງນ້ອງງາມເພິ່ນນີ້ແຫຼະພີ່ນ້ອງເອີຍ ພໍໄດ້ຊ່ວຍເຫຼືອເບື້ອງຕົ້ນໄປກ່ອນເນາະ. ກະນີ້ແຫຼະພີ່ນ້ອງເອີຍ ມາເບິ່ງນຳກັນເນາະ. ອັນນີ້ກໍໜ້າຈະເປັນຕາຂ່າຍສຳລັບທາງທີ່ຂາຍໃຫ້ເຈົ້າຂອງເຮືອນ ໜ້າຈະແມ່ນຫຼັງນີ້ແຫຼະພີ່ນ້ອງ ຂາຍແຫຼະ ແຕ່ວ່າຊາວບ້ານນັ້ນເອົາຕາໜ່າງໂຕນີ້ໄປຊື້ໄດເນາະ ຂາຍ ແຕ່ວ່າຕາໜ່າງນີ້ເປັນຂອງທາງຜູ້ໃຫຍ່ໃຈບຸນ ເພິ່ນຊື້ໃຫ້ທາງໝູ່ບ້ານລ້ຽງໝູຢູ່ນີ້ນະພີ່ນ້ອງເນາະ. ແຕ່ວ່າກະໄດ້ຂາຍໃຫ້ຄອບຄົວໜຶ່ງ ເອົາເງິນໄປຊື້ໄດ ເພາະວ່າຕ້ອງມີນ້ຳໃຊ້ໃນໝູ່ບ້ານເນາະພີ່ນ້ອງເນາະ ກໍເລີຍຈຳເປັນຕ້ອງຂາຍໃຫ້ຄອບຄົວໃດຄອບຄົວໜຶ່ງ. ເອົາເນາະ ຫຍັງເນາະ ບໍ່ວ່າໄປໝູ່ບ້ານໃດ ເດັກນ້ອຍນີ້ແຕກໂສສວດຢູ່. ປາໂທ້ ໂພດໂພອັນນີ້ເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ຟ້າຝົນຫາກະຢຸດຫາກະເຊົາຢູ່ນີ້ກະເນາະ ຢູ່ບ້ານນ້ອງງາມນີ້ພີ່ນ້ອງເນາະ. ລົງໄປພຸ້ນກໍແມ່ນບ້ານກະດັບ ຂຶ້ນໄປພຸ້ນກໍບ້ານແກ້ງຫຼວງ ຕໍ່ໄປທາງບ້ານດົງພຸ້ນແຫຼະພີ່ນ້ອງເນາະ. ໄປ ດຽວໄປພູດໄປຄຸຍນຳກັນ ແລ້ວຈັ່ງມາເອົາຖົງຢາງຊີບໄປຝາກໄປຕ້ອນລາວເນາະພີ່ນ້ອງເນາະ. ຖົງຢາງຊີບນີ້ກະເປັນຂອງທາງເອື້ອຍໃຈດີເນາະ ທາງຄອບຄົວສີຊຽງໃໝ່ເນາະພີ່ນ້ອງເນາະ. ທາງບໍ່ຊຽງກໍຈະໄດ້ມາບິແບ່ງໃຫ້ທາງຄອບຄົວນີ້ນຳເນາະ ເພາະວ່າເປັນຄອບຄົວທີ່ນີ້ກະຂະຫຍັນເນາະ ແຕ່ວ່າເຂົາເຈົ້າກໍຫາຢູ່ຫາກິນຕະຫຼອດແຫຼະພີ່ນ້ອງເອີຍ. ພໍໄດ້ແຕ່ຫາຢູ່ຫາກິນ ພໍຢາກເຮັດຫ້ອງນ້ຳຫ້ອງໃນກໍບໍ່ໄດ້ ລາວກໍເນາະ ສຸດທ້າຍກໍປະຊື່ໆ ຕໍ່ເຕີມຫ້ອງຄົວຫ້ອງຊານເນາະ ເພື່ອກະກຽມໝີໄວ້ໝ່ອງອັນຄອດລູກລາວກໍເນາະ. ສຳລັບທາງນ້ອງງາມກໍໄປເນາະ ໄປເບິ່ງນຳກັນ. ສຽງແບ້ອັນນີ້ເນາະ. ອັນນີ້ໂຮງສີເນາະ ມາຍາມໃດນີ້ບໍ່ໄດ້ເຫັນເພິ່ນສີເຂົ້າຈັກເທື່ອນີ້. ເປັນໂຮງສີຊຸມຊົນເນາະ ອັນນີ້ທາງບໍ່ຈັນມາມອບໃຫ້ພີ່ນ້ອງ ກໍຖືວ່າ ໂອ້ ຜ່ານໄປ 2 ປີແລ້ວບໍ່ຈັກເນາະ ຍັງໃຊ້ງານໄດ້ດີປົກກະຕິຢູ່. ແຕ່ວ່າຝາແອ້ມນີ້ໄປເບິດແລ້ວນີ້ເນາະ ຜຸພັງເບິດແລ້ວ. ເອົາ ແຕ່ພໍໄດ້ສີເຂົ້າສີນ້ຳເນາະ ເປັນໂຮງສີຢ້ອມເຍົາໃນໝູ່ບ້ານ ມີໄວ້ກໍດີຄືກັນພີ່ນ້ອງເນາະ ພໍໄດ້ອັນ ໄດ້ຮຳເກືອເປັດເກືອໄກ່ເນາະ. ບໍ່ໄດ້ໄປທາງໃດບໍ່ປະຕູ? ໄປທາງໃດ? ເອົາແຕ່ລູກແຕ່ຫຼານນີ້ລະມື້ນີ້ເນາະ. ໂດຍ. ໄປເນາະ ເບິ່ງທາງນີ້ກ່ອນ. ຈັ່ງໃດອັນນີ້ເນາະ ໃສ່ຄອດລະບໍ່? ຫົວລາຍຖອຍຢູ່ແທ້ບາດນີ້. ຮະ ໂອ້ຍເນາະ ໄປພີ່ນ້ອງເອີຍ ລູກລາວບໍ່ໃຫ້ບາດນີ້ ໂອ້ຍເນາະ ຫາສົ່ງໃສ່ແດ່ລູກ ຫາສົ່ງໃສ່ແດ່. ນ້ອງງາມ ເຮົາສົ່ງໃສ່ໃຫ້ລູກແດ່ຮະ ຮຽບຮ້ອຍເດ້ພີ່ນ້ອງເນາະ. ໂອ້ ເປັດໄກ່ກາກະພຸ້ນແຫຼະນີ້ເນາະ. ໃຫ້ລາວຊ່ອຍເອົາສົ່ງໃສ່ໃຫ້ລູກກ່ອນພີ່ນ້ອງເອີຍ ມັນ ຊີ້ກ້ອງບໍ່ໄດ້ເດ້ແບບນີ້ເນາະ ແດງຈຶ່ງຄຶ່ງເດ້. ໃສ່ແລ້ວລະບໍ່ສົ່ງນັ້ນ? ວ້າຍ ບໍ່ໄດ້ໄດ໋ເຮີ້ຍ ນານໆມາທີ ມາເປີດໂຊກັນບໍ່ໄດ້ໄດ໋. ໂອ້ຍເນາະ ໃສ່ ຄອດແລ້ວບໍ່? ຍັງຢູ່. ເອົາ ເວົ້າຫຍອກຫົວມ່ວນຊື່ໆເດ້ເນາະ. ເອົາ ຢູ່ດີມີແຮງ. ສະບາຍດີແມ່ທາງໃນນະ. ຈັກໜ່ອຍບໍ່ເອົານົມໃຫ້ໄດ໋ນີ້. ກິນບໍ່ຂະໜົມ? ສະບາຍດີກ່ອນເດີ. ສະບາຍດີ. ຊິເຂົ້າ 2 ປີໄດ້ໄດ໋ນີ້ເນາະ. ປີປາຍບໍ່ ນ້ອງງາມ? ສາມ. ຮະ? 3 ປີ. ນ້ອງໂຊກນີ້ໄດ໋ ແມ່ນບໍ່ 3 ປີ? ເອົາອີກ. ໂວ້ວ ໄປເລື້ອຍໆ ໂອ້ຍ ເຈົ້າກໍຫຼາຍ ກໍປີປາຍເຊິ່ງນີ້ແຫຼະ. ຍັງມິນຄິວຍັງ ຄືມິນຄິວ ມິນຄິວແທ້ບໍ່? ຮະ? ມິນຄິວຫຍັງ? ຫຶ? ໃຊ່ ພໍ່ເຈົ້າໄປໃສມື້ນີ້? ບໍ່ໄດ້ອັນເຮັດວຽກບໍ່ຊ່ວງນີ້ກະເນາະ? ຍັງ ບໍ່ມີວຽກງານບໍ່? ເອົາ ບໍ່ຊຽງອັນນີ້ໄມ້ກ່ອນ. ເນາະ ເປັນນີ້ໄດ້ສະ ທາງອັນນ້ອງເຈົ້າໄດ້ສະ ລືມຖາມຂ່າວເລີຍ ມາກ່ອນໜ້າກະ ນ້ອງນຸ່ງເຈົ້າ ຢູ່ບ້ານແກ້ງແປນະ ຍັງຢູ່ນຳປ້າຄືເກົ່າບໍ່? ໂດຍ. ນ້ອງມີນຳກັນຈັກຄົນກໍເຈົ້ານະ? ນ້ອງຂ້ອຍຍັງສາມ. ສາມຄົນ. ໂດຍ ຜູ້ໜຶ່ງໄງ ຜູ້ໜຶ່ງແມ່ຂ້ອຍເສຍປະຢູ່ກັບນ້າບ່າວອື່ນອີກ. ຢູ່ນຳນ້າບ່າວຄົນໜຶ່ງ. ໂດຍ. ຕອນນີ້ຢູ່ນຳປ້ານັ້ນກໍສອງຄົນ. ໂດຍ. ອໍ ລາວກໍຍັງຢູ່ເຮືອນຫຼັງໃຫຍ່ອັນນັ້ນບໍ່? ໂດຍ. ບ້ານແກ້ງແປຫັ້ນບໍ່? ໂດຍ. ໂອ້ ໃຫຍ່ໄປແລ້ວດຽວນີ້ເນາະ. ໂດຍ. ຍັງບໍ່ທັນໄດ້ເອົາຜົວ ທັນໄດ້ມີຄອບຄົວລະວ່າເນາະ? ຍັງ. ຍັງຢູ່ເນາະ. ໂດຍ. ເຈົ້າກໍໄປຢ້ຽມຢາມເພິ່ນຢູ່ບໍ່ຊ່ວງນີ້ກະ? ເມື່ອວານນີ້ໄປຢູ່ພຸ້ນ ເມື່ອວານ. ເອົາ ເມື່ອວານນີ້ຢູ່ເຮືອນພຸ້ນບໍ່? ໂດຍ ເຂົາກິນເຂົ້າໃໝ່. ອໍ ກິນເຂົ້າໃໝ່. ໂດຍ. ບ້ານແກ້ງແປກິນເຂົ້າໃໝ່ບໍ່ເມື່ອວານນີ້? ໂດຍ. ອໍ ຢູ່ບ້ານຊຸມເຈົ້ານີ້ເດ້ຊະ? ບໍ່ໄດ້ກິນ. ບໍ່ໄດ້ກິນບໍ່? ໂດຍ. ກິນແຕ່ເຂົ້າເກົ່າບໍ່? ໂດຍ. ມັນມີຈັກຫຼັງຄາເຮືອນອັນນີ້ນະ? ບໍ່ຊຽງມາບໍ່ໄດ້ຖາມຈັກເທື່ອ. ເຈັດ. ຢູ່ນີ້ໄດ໋? ໂດຍ. ເຈັດຄອບຄົວບໍ່ຢູ່ນີ້ນະ? ໂດຍ. ໂອ້ ມີເຈັດຄອບຄົວເນາະ. ຈັ່ງໃດ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໂດຍ. ໜຶ້ງແລ້ວແຫຼະ? ໂດຍ. ໜຶ້ງໄວແທ້. ຮະ? ກິນເຂົ້າໜຶ້ງແຕ່ເຊົ້ານີ້. ກິນເຂົ້າ ອໍ ບໍ່ໄດ້ອຸ່ນອີກບໍ່? ບໍ່. ກິນເຂົ້າເຢັນແລ້ວເລີຍ? ໂດຍ. ອໍ ມັນສຳບາຍເທົ່ານັ້ນແຫຼະນີ້ເນາະ. ບໍ່ໄດ້ມີໃຜເຂົ້າມາຢ້ຽມຢາມບໍ່ເນາະ? ບໍ່ມີ. ຊ່ວງນີ້ນີ້ກະຍັງບໍ່ມີວຽກເຮັດເນາະ? ໂດຍ. ອັນມັນເດ້ຊະ? ຍັງ. ບໍ່ໄດ້ມີບໍ່? ມັນລົງ. ມັນລາຄາໂລເທົ່າໃດເກາະ? 1,000. ໂລລະພັນ? ໂດຍ. ແຕ່ກ່ອນນີ້ເດ້ຊະເນາະ? ແຕ່ເກົ່າ 2,000. ກໍ 2,000. ໂດຍ. ອັນນີ້ໂລລະພັນແຫຼະເນາະ? ໂດຍ. ໂອ້ ຖືວ່າຖືກແຮງມັນກະເນາະ. ພີ່ນ້ອງເອີຍ ອັນເຮືອນຫຼັງໃຫຍ່ໆ ອັນລາວມ້າງອອກໄປ ລາວບໍ່ໄດ້ມາຢູ່ເລີຍບໍ່ນັ້ນນະ? ໂດຍ ເນາະ. ລາວໄປໃສດຽວນີ້ນະ? ຢູ່ພຸ້ນ ຢູ່ປ່າພຸ້ນ. ຢູ່ປ່າ? ໂດຍ. ລາວເປັນຫຍັງລາວຄືຢູ່ປ່ານະ? ອ້າຍເພິ່ນບໍ່ໃຫ້ຢູ່. ອັນຢູ່ເຮືອນຫຼັງນີ້ນະ ອ້າຍບໍ່ໃຫ້ຢູ່? ໂດຍ ເຂົາຜິດກັນຕະຫຼອດ. ໂອ້ ຜິດນຳຜົວນະ. ບໍ່? ບັດນີ້ເຮືອນກໍໄດ້ມ້າງໄປເລີຍນີ້ເນາະ? ໂດຍ. ລາວຢູ່ກັບໃຜຊະ ຢູ່ປ່າຕອນນີ້ນະເອື້ອຍ? ຢູ່ນຳຜົວນຳລູກມັນ. ກັບຜົວກັບລູກ. ໂດຍ. ໂອ້ຍເນາະ ເຮືອນຫຼັງບໍ່ໃຫຍ່ບັດໄປມ້າງເນາະ. ໂດຍ ເຂົາດິນໄຟລະອາຍເຂົາບໍ່ໃຫ້ຢູ່. ດິນໄຟຕະຫຼອດຄັນຢູ່ນີ້. ແຕ່ວ່າອັນຊຸມເຈົ້າປຸກເຮືອນຢູ່ຕອນນີ້ກໍເປັນດິນໃຜຊະນີ້ນະ? ດິນລັດເພິ່ນວ່າ ຄົນທີ່ນີ້ເຂົາຢູ່ກ່ອນ ເຂົາວ່າດິນລັດ ມັນຢູ່ກ່ອນຢູ່. ຄືອັນແຖວຊຸມເຈົ້າຢູ່ນີ້ດິນລັດເບິດບໍ່ນີ້ນະ? ໂດຍ ຕອນນັ້ນດິນຂອງເຂົາບ່ອນນີ້. ອໍ ຄັນໂຊນໝ່ອງອັນເຈົ້າຢູ່ນີ້ ຄ່າຫຼັກໄຟມານີ້ແມ່ນດິນລັດບໍ່ນີ້ນະ? ໂດຍ. ອໍ ເພາະວ່າ ໂອ້ ສະແດງວ່ານີ້ເຮືອນເຈົ້າຢູ່ນີ້ຢູ່ໝ່ອງດິນລັດເນາະ? ໂດຍ. ເພາະວ່າຢູ່ກາງອັນໝ່ອງລິມທ້າຍຖະໜົນແຫຼະ ຢູ່ຫຼັກໄຟເນາະ? ໂດຍ. ອັນຄຳວ່າເຮືອນຂອງທາງແມ່ຍ່າເຈົ້ານີ້ກໍອັນດຽວກັນນີ້ເນາະ? ໂດຍ. ບ່ອນເຂົາດຸດນັ້ນກໍບໍ່ໃຫ້ແຫຼະ ເຂົາດຸດແລ້ວ. ເອົ້າ ສະແດງວ່າເຮືອນທາງແມ່ນ້ອງຫົວຫຍອງນີ້ກໍແມ່ນເບິດເລີຍນີ້ເນາະ? ໂດຍ ກໍຢູ່ກ່ອນກໍວ່າເປັນດິນເຂົາ. ແຕ່ວ່າມັນຢູ່ກວມຢູ່ດິນລັດເດ້. ໂດຍ. ມັນກໍຢູ່ທາງ ບໍ່ມີເປິງຫັ້ນ. ບໍ່ມີເປິງຄືກັນ. ມັນກະເທົ່າກັບກວມມັນໝ່ອງທາງເພິ່ນໝາຍໄວ້ຫັ້ນແຫຼະເນາະ. ໂດຍ. ເອົ້າ ອັນນີ້ກະຖ້າອະນາຄົດກະມີການໂຍກຍ້າຍພັດທະນາຂຶ້ນ ກໍມີການເຄື່ອນຍ້າຍໄດ້ເນາະ. ໂດຍ. ເຮືອນຫຼັງນີ້ກໍຊິໄດ້ມ້າງອອກແຫຼະ. ແຕ່ວ່າຢູ່ໂຊນໃນພຸ້ນນັ້ນຊິບໍ່ໄດ້ເປັນຫຍັງດອກອັນນັ້ນເນາະ ດິນເຂົາເຈົ້າຢູ່ໂຊນໃນພຸ້ນເນາະ. ເຮືອນຫຼັງເຂົາເຈົ້ານີ້ ເຮືອນຕົວນີ້. ແມ່ນລະ ດິນລາວ ດິນຂອງລາວເອງອັນນີ້ເນາະ. ໂດຍ. ຢ່າບາຍເດີ ມັນຕຸ່ມໃສ່ມືເດ້ຫະ. ຢ່າບາຍເດີ. ເອີຍເນາະ ໄປດີໃຫ້ຫຍັງ ມານັ່ງຂ້າງໜ້າພີ້ເດີ. ມາ ພຸ້ນນະ ມານີ້ ມານັ່ງນີ້. ເຊົາແລ້ວບໍ່ ອັນໝາກັດນະ? ເຊົາແລ້ວ. ວິດື້ຫຼາຍເດີ ມັນກັດອີກເດ້ຫະ. ຫຼາຍເດ້ ຊົກອີກເດ້. ຄິວຫຍັງອັນນີ້ເນາະ? ບໍ່ ຄິວຂີ້ແບ້ນີ້ຈັກບໍ່? ໂອ້ໂຫ ຮະ ຄິວຫຍັງເນາະ? ເປັນຈັ່ງໃດສາ ເປັດໄກ່ການ້ອງຍັງຫຼາຍຄືເກົ່າຢູ່ບໍ່? ໂດຍ. ບໍ່ໄດ້ຂາຍນຳບໍ່? ບໍ່. ຂາຍໃຊ້ນຳແລ້ວເຮີ້ຍບໍ່? ບໍ່ໄດ້ຂາຍ. ຄັນໄດ້ຫຼາຍຂາຍ. ອັນນີ້ ນີ້ກໍແມ່ນໄດ໋ນີ້ເນາະ. ໂດຍ. ໂອ້ ເຕີຍປະ ເຕີຍປະ. ໄປລົງໄລ່ແບ້ໄປ ບໍ່ຊື້ແບ້ມາລ້ຽງບໍ່? ບໍ່. ມີແຕ່ໄກ່ນີ້ແຫຼະນີ້ເນາະ. ເຫັນບໍ່ ມັນຮ້ອງ. ເປັນຈັ່ງໃດສະ ເຂົ້ານ້ຳເດ້ເນາະ? ຍັງຢູ່ບໍ່ເຂົ້າ? ໂດຍ ຊື້ແຕ່ເຂົ້າໂລນະ. ຊ່ວງນີ້ບໍ່ມີວຽກເຮັດ. ເຂົ້າໂລ. ໂດຍ ເປັນກະສອບບໍ່? ຊື້ເປັນໂລເອົາ. ເຂົ້າໂລເຂົ້າປ່ອງເຮົານີ້ບໍ່? ໂດຍ. ໂອ້ຍ ສຽວອັນນີ້ເດ້ເນາະ. ບໍ່ໄດ້ຕົກບໍ່ລູກນີ້? ບໍ່. ຮະ? ບໍ່. ລະວັງເດ້ນີ້ເນາະ. ເບິ່ງພີ່ນ້ອງ ເບິ່ງຄົວເນາະ ໝ່ອງເຮັດຢູ່ເຮັດກິນ. ເອົາໄຟນີ້ຕໍ່ມາແຕ່ພຸ້ນບໍ່ຊະນ້ອງ ອັນນີ້ນະ? ໂດຍ. ຕໍ່ມາແຕ່ຈາກເຮືອນຍ່າເນາະ. ໂດຍ. ໂອ້ ນ້ອງເອີຍເນາະ ໃຊ່ແມ່ຮັງມັນໄປໃສເບິດນີ້ ຄືມີແຕ່ຮັງເປົ່າ? ມັນໝົດໄປໝົດແລ້ວ. ຮະ? ມັນຍ້າຍໝົດ ໄປເບິດແລ້ວ. ໂດຍ. ໂອ້ຍເນາະ ດີເດ້ ແມ່ມັນຍັງອັນບໍ່ມີເນາະ ຍັງໜ້ອຍດຽວຊ້ຳ. ຄັນວ່າແມ່ມັນຍັງຢູ່ນີ້ ວ່າຊຸມເຈົ້ານີ້ບໍ່ມີເຮືອນນອນເດ້ນີ້. ໂດຍ. ມັນໄປບໍ່ໄດ້ນີ້. ໄປ ຫັ້ນແຫຼະພີ່ນ້ອງ ເຊົາປົກກະຕິແລ້ວລູກເຈົ້ານັ້ນເນາະ. ໂດຍ. ບໍ່ໄດ້ກິນຢາ ບໍ່ໄດ້ກິນຫຍັງເນາະ. ໂດຍ. ມີຫຍັງ ເພິ່ນມາຫຍັງນະ? ບໍ່ຮູ້ແຫຼະ ຜິດນຳມາທິກນີ້ແຫຼະ. ຮະ? ຜິດນຳມາທິກນີ້. ຜິດກັນ? ໂດຍ. ຜິດກັນເລື່ອງຫຍັງນະ? ຜິດຖືກ ບໍ່ຮູ້ ກໍເຂົາຖິ້ມ ເອົາຜ້າຖິ້ມຢູ່ພຸ້ນ ຖືກມືເຂົາ. ເປັນ ດຶກໃສ່ກັນຈັ່ງຊີ້ບໍ່? ໂດຍ. ມື້ນີ້ບໍ່? ໂດຍ ລາວລະເມົາ. ຄົນໃນບ້ານນີ້ບໍ່ເນາະ? ບໍ່ໄດ້ເມົາເຫຼົ້າວ່າຫຍັງບໍ່? ເມົາເຫຼົ້າ. ລາວເມົາເຫຼົ້າບໍ່ ພະຍານີ້ນະ? ໂດຍ. ບັດນີ້ຄົນທີ່ດຶກໃສ່ນັ້ນ ຄົນຢູ່ໃສຊັ້ນ? ຢູ່ພຸ້ນ ພໍ່ນ້ອງອ້ອຍນີ້. ອໍ ແຕ່ວ່າຜູ້ເວົ້ານີ້ລາວເມົາເຫຼົ້າເນາະ? ໂດຍ. ບັດຜູ້ດຶກໃສ່ນັ້ນ ຜູ້ນັ້ນນະບໍ່ໄດ້ເມົາບໍ່? ບໍ່ໄດ້. ຜູ້ທີ່ດຶກພ້າໃສ່ບໍ່ໄດ້ເມົາ? ອາທິດໜຶ່ງແຫຼະ. ບໍ່? ມື້ນີ້ບໍ່? ໂດຍ ເມື່ອກີ້ນີ້. ມື້ນີ້ຕ້ອງເວົ້າຄວາມກ່ອນເດ້ບັດນີ້ເນາະ. ໂດຍ. ເຈັບແຮງຫຼາຍຢູ່ບໍ່? ໜ້ອຍດຽວເພິ່ນ. ໂອ້ ດີແຕ່ວ່າບໍ່ຖືກຫົວຖືກຫຍັງເນາະ. ໂດຍ. ຊັ້ນນະພໍແຮງແຫຼະ ບາດເຈັບປ່ວຍຍ້ອນນີ້ແຫຼະພີ່ນ້ອງເອີຍ. ຜິດກັນເລື່ອງຫຍັງ? ລາວຂີ່ລົດເລັ່ງຕະຫຼອດ. ອໍ ພໍ່ໃຫຍ່ນີ້ເວົ້ານີ້ຂີ່ລົດໃນສຽງດັງ. ໂດຍ. ຂີ່ລົດສຽງດັງກໍເລີຍ ຜິດກັນໝົດ. ໂດຍ. ຮະ? ຜິດກັນໝົດບ້ານນີ້ເພິ່ນ ຄັນເມົາແລ້ວເລັ່ງລົດຢູ່ເຮືອນນີ້ເລັ່ງໝົດເລີຍ. ພໍ່ໃຫຍ່ນີ້ບໍ່? ໂດຍ. ລາວກໍເລີຍຢາກຮ້າຍເນາະ ດຶກພ້າໃສ່. ໂດຍ. ບໍ່? ໂດຍ. ໂອ້ຍ ມັນກໍບໍ່ຕິເດ້ວ່າຊັ້ນເນາະ ໄປເຮັດໃສ່ໝູ່ກ່ອນ. ໄປ ໃສ່ຍ່າງລົງໄປລົດບໍ່ຊຽງກ່ອນ ໄປເອົາອັນນ່າ ຖົງຍັງຊີບ. ໂດຍ. ໄປ ມາລົງມາ ຜູ້ບ່າວນ້ອຍ ໄປ. ແກະວ່າ ເນາະ ໄປລົງກ່ອນກໍໄດ້. ມີຫຍັງກໍຄ່ອຍເວົ້າຄ່ອຍຈາກັນເນາະ. ເອົາລະ ບັດນີ້ພີ່ນ້ອງ ນຶກວ່າຜູ້ໃດ ຄືບໍ່ຄືເກົ່າເນາະ ຄືງາມກວ່າເກົ່າ. ໂອ້ ຢ່າໄປ ຢ່າໄປລັດມັນປະ ງາມກວ່າເກົ່າ ຈຳບໍ່ໄດ້. ໄປ ອັນນີ້ບໍ່ ຫົວ ອັນນີ້ບໍ່ ເຈົ້າວ່າເພິ່ນຂາຍອັນນີ້ນະ? ໂດຍ. ອໍ ເອົາ ລາວບໍ່ໄດ້ຮື້ເອົາບໍ່ບັດນີ້ນະ? ເພິ່ນເຮັດຮົ້ວຕໍ່ນະ. ເຮັດຮົ້ວແລ້ວປູກເອົາຢູ່ນີ້ເລີຍ. ໂດຍ ໄດ້ເຮັດຕໍ່ ເພິ່ນນີ້ພຸ້ນ. ຂາຍອັນນີ້ແລ້ວກໍໄດ້ເງິນກໍໄປຊື້ນ້ຳໄຫຼຫັ້ນແຫຼະເນາະ. ໂດຍ. ໂອ້ ອ່ະ ໄປກ່ອນເດ້ພີ່ນ້ອງເນາະ ມີເລື່ອງລາວນີ້ອັນຕະລາຍເດ້ນີ້ ປ່ອຍກ່ອນໄດ້ແບບ ໄປເນາະ ເບິ່ງກ່ອນກັນພີ່ນ້ອງເອີຍ. ຈັກໜ້ອຍນີ້ ຈັກເດືອນແລ້ວເກາະທ້ອງ? ຫົກ. ຮະ? ຫົກ. 6 ເດືອນ. ໂດຍ. ໂອ້ ສ່ຳກັນໄດ້ກັບອັນເຮືອນ ເອີຍ ບໍ່ແມ່ນ ສ່ຳກັບນ້ອງຮອນລ່າເນາະ 6 ເດືອນຄືກັນ ອັນນັ້ນກະ. ເອົາຢູ່ບໍ່ຂະໜົມ? ເອົາຢູ່ບໍ່? ຮະ? ຍິ້ມແມ້ ຊັ້ນຢາກໄດ້ນະ ຍິ້ມແມ້. ເກີບໄປໃສ ຄືບໍ່ໃສ່ເກີບແດ່? ບໍ່ມີເກີບໃສ່. ໂດຍ. ເອີຍ ເນາະ ເອົາງ່າຍໆຊະ ອັນພໍ່ໃຫຍ່ນີ້ ເວລາລາວເມົາເຫຼົ້າມານີ້ ລາວເບິ້ນລົດໃສ່ເນາະ. ໂດຍ ຕະຫຼອດ. ກໍເລີຍຄົນໃນບ້ານນີ້ກໍເລີຍບໍ່ມັກເນາະ. ໂດຍ. ກໍເລີຍມີການຖົກຖຽງຮ້າຍກັນ. ໂດຍ. ກໍທຳມະດາໄດ໋ຊະແບບນີ້ພີ່ນ້ອງເນາະ ເຂົາເຮັດເຂົາກ່ອນ ເບິ້ນລົດເບິ້ນຫຍັງໃສ່ເນາະ ບໍ່ຕິເດ້. ອ່ະ ຫຍັບມາພີ່ເນາະ. ເອົາ ອັນນີ້ບໍ່ຊຽງຊິເອົາເປັນຖົງຢາງຊີບໃຫ້ເດີນ້ອງເດີ. ໂດຍ. ເປັນຖົງຍັງຊີບພີ່ນ້ອງ ທາງເອື້ອຍໃຈດີເນາະ ຄອບຄົວສີຊຽງໃໝ່ ເນາະ. ເອົາ ນີ້ແຫຼະພີ່ນ້ອງ ເອົາລະ ໂດຍ ຂອບໃຈເດີ. ໂອເຄ ເອົາ ອັນນີ້ກ່ອນ ມັນຢາກອັນນີ້ນະ ຈຳຫິ້ວດີໆເດີ. ໂດຍ. ມີແຕ່ແນວກິນໄດ້ເບິດລະຢູ່ນີ້ ບໍ່ໄດ້ມີຂອງທີ່ວ່າໃຊ້ອັນນີ້ດອກເນາະ. ໂດຍ. ເອົາເຂົ້າເພີ່ມນຳອີກກໍໄດ້ຖົງໜຶ່ງ ເອົາເດີ. ໂດຍ. ຊຸມເຈົ້າກັບອັນນີ້ຢູ່ ແຕ່ວ່າບໍ່ໄດ້ຜິດບໍ່ໄດ້ຫຍັງກັນບໍ່ກັບຜົວ? ບໍ່. ຮັກແພງກັນຢູ່ເນາະ. ໂດຍ. ຢ່າຮ້າຍກັນເດີເດີ. ໃຫ້ລາວຫິ້ວໂລດ ໃຫ້ລາວຫິ້ວໂລດ. ອີກແປັບດຽວກໍໜັກແລ້ວບາດນີ້ຫັ້ນ. ຢ່າເກັ່ງ ບອກແລ້ວເຫັນຂອງກິນນະຢ່າເກັ່ງ. ເອົາເຮັດ ຫິ້ວ. ເອີຍ ເອົາຊະນ້ອງງາມ ເອົາ ອັນນີ້ເຂົ້າ 5 ໂລເດີ. ໂດຍ ຂອບໃຈຫຼາຍໆ. ໂດຍ ອັນນີ້ບໍ່ແມ່ນຂອງບໍ່ຊຽງດອກ ເປັນຂອງທາງຜູ້ໃຫຍ່ໃຈບຸນທີ່ເພິ່ນຊົດຊ່ອຍເດີ. ໂດຍ. ອັນນີ້ເປັນຄອບຄົວສີຊຽງໃໝ່ເນາະ. ໂດຍ. ມາຢ້ຽມຢາມຖາມຂ່າວກະນີ້ແຫຼະ ຂອງຝາກຂອງຕ້ອນເດີ ຈາກທາງຜູ້ໃຫຍ່ໃຈບຸນ. ເອົາ ມີແຕ່ວ່າອັນ ຝາກອວຍພອນອວຍໄຊໃຫ້ເພິ່ນແດ່ຈັກເລັກຈັກນ້ອຍເນາະ. ໂດຍ. ນັ່ງລົງກ່ອນກໍໄດ້. ເນາະ. ຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈດີ ນອນຫຼັບຂໍໄດ້ເງິນໝື່ນ ນອນຕື່ນຂໍໄດ້ເງິນແສນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນຕະຫຼອດໄປເດີ ສາທຸ. ໂດຍ. ເອົາ ຫັ້ນແຫຼະ ຮັກແພງກັນເດ້ຄອບຄົວເດີ. ໂດຍ. ຜິດໄປຖຽງກັນ ຫ້ວຍ ອັນຕະລາຍເດ້. ເອົາໄມ້ມາໃຫ້ບໍ່ຊຽງ. ພຸ້ນວ່າເພິ່ນ ໄປບາດນີ້ເມືອເຮົາບາດນີ້. ເອົາ ສະບາຍດີກ່ອນ. ໂດຍ ສະບາຍດີ. ຍັງບໍ່ທັນໄດ້ນີ້ຢູ່ນີ້ເນາະ. ໂອ້ຍ ສະບາຍດີຢູ່. ໂອເຄ ໄປນ້ອງໄປ. ໂດຍ. ເມືອບາດນີ້. ໄປຫັ້ນແຫຼະພີ່ນ້ອງເອີຍເນາະ. ຢ້ຽມຢາມຖາມຂ່າວ ກະນີ້ແຫຼະພີ່ນ້ອງ ນ້ຳຈິດນ້ຳໃຈເນາະ ຈາກທາງເອື້ອຍໃຈດີຢູ່ຕ່າງປະເທດເນາະ ຄອບຄົວສີຊຽງໃໝ່ ພໍໄດ້ຢູ່ໄດ້ກິນ. ຄອບຄົວນີ້ກະ ພີ່ນ້ອງເອີຍເນາະ ຄັນຊິເວົ້າແລ້ວກະບໍ່ໄດ້ມີຫຍັງໃດພີ່ນ້ອງເອີຍ. ຫ້ອງນ້ຳກໍສ້າງບໍ່ແລ້ວຊ້ຳ ມີແຕ່ໂຖໂປ່ງໆຢູ່ເນາະ. ເອົາ ກະຊ່ວຍເຫຼືອກັນໄປເນາະພີ່ນ້ອງເນາະ ອາຫານການກິນ. ຈັ່ງໃດກໍຂໍໃຫ້ເປັນບຸນກຸສົນເດີເນາະ ເກີດແກ່ກັບຜູ້ທີ່ໃຫ້ໃນຄັ້ງນີ້ເນາະ ພ້ອມຄອບຄົວ. ຂໍໃຫ້ບຸນກຸສົນກັບຄືນໄປຫາເນາະ ທີ່ໄດ້ສ້າງໃນຄັ້ງນີ້. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ວຽກງານການສ້າງທຸລະກິດ ປະກອບກິດງານອັນໃດກໍຂໍໃຫ້ປະສົບຄວາມສຳເລັດເນາະ ຕະຫຼອດປີ ແລະ ຕະຫຼອດໄປ. ຫຼັກໆກະເນາະ ພໍ່ແມ່ພີ່ນ້ອງ FC ເຮົາເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເຂົ້າມາຮັບຊົມ ແລະ ກໍເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເນາະ ເປັນເຂດໃດທີ່ຢູ່ໃນເມືອງເຊໂປນເຮົາເນາະ ຖ້າວ່າຢາກໃຫ້ທາງໝູ່ຊຽງໄປຢ້ຽມໄປຢາມຖາມຂ່າວ ກໍຝາກຄອມເມັນໄດ້ເດີພີ່ນ້ອງເດີເນາະ ເພາະວ່າເຮົາມີຖົງຍັງຊີບຢູ່ໃນລົດຢູ່ພີ່ນ້ອງເນາະ. ແລ້ວກໍຊິໄປຢ້ຽມໄປຢາມຖາມຂ່າວ ຕ່າງອັບເດດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງຊົມນຳກັນເນາະພີ່ນ້ອງເນາະ. ອໍ ແມ່ນຫຍັງອັນນີ້ ຫົວແກ່ນີ້ຈົນອຽງ. ໂອ້ຍ ກ້ານັ່ງນຳແລ້ວຂ້ອຍແບບນີ້ເນາະ. ວ່າຫັ້ນແຫຼະພີ່ນ້ອງເນາະ ຈັ່ງໃດກໍຂອບອົກຂອບໃຈພີ່ນ້ອງເຮົາເບິດສູ່ຜູ້ສູ່ຄົນເດີເນາະ. ພົບເຈີກັນໃນຄລິບໜ້າ ຄລິບນີ້ໄປແລ້ວພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ.